ຄວາມຫຼາຍ ເບິ່ງ. ໂອ້ ຄັນເຮົາຖອດໝວກອອກນີ້ ມັນກິ້ວຜົມເຮົານີ້ເຕັມຫົວເລີຍເດ້. ຕະມີຫຍັງ ໄກ່ບໍ່ສູງ ຕະມີ ຕະມີ ເຄັມ ເຄັມ ເຄັມຂີ້ມືຫັ້ນແຫຼະ ເຄັມ ແຊບເດ້. ແມ່ນຫຍັງພີ່ນ້ອງ ບາດນີ້ເຕັມຫົວອະຍະ ເບິ່ງ ວືນວານໆຢູ່. ບໍ່ແມ່ນເຜິ້ງ ບໍ່ແມ່ນຕໍ່ ບໍ່ແມ່ນແຕນພີ່ນ້ອງເອີຍ ແຕ່ວ່າຄວາມ ອັນນະ ຄວາມອັນຕະລາຍນີ້ບໍ່ຕ່າງກັນ ເພາະວ່າມັນກິ້ວ ມັນກິ້ວຂົນເຮົາເດ້. ມັນຊິມາຕອມ ແລ້ວກໍຊິກິ້ວຂົນເຮົາແບບງຽງໆໆຢູ່ ບໍ່ ເຕັມຢູ່. ອັນນີ້ເຂົາເອີ້ນວ່າແມງ ບ້ານເຮົາເອີ້ນວ່າແມງນ້ອຍ ແຕ່ວ່າບາງຄົນເຂົາເອີ້ນວ່າແມງຂີ້ສູດ ເພາະວ່າຮັງມັນເຂົາເຈົ້າຊິເອົາໄປເຮັດຂີ້ສູດ. ແຕ່ລະຄົນຜູ້ໃດມາໃກ້ກໍແບບເຕັມຫົວເລີຍ ກໍໄດ້ຢູ່ແບບລຳບາກ. ຜູ້ໜຶ່ງປົບໄປຢູ່ ຢ່າໄລ່ມາໃສ່ກັນຕິເວີຍ. ແມງອັນນີ້ມັນມີນ້ຳຫວານແບບຄືພວກເຜິ້ງ ພວກອັນນະ ພວກມິ້ມ ພວກເຜິ້ງຫັ້ນແຫຼະ ຄ້າຍໆກັນນະພີ່ນ້ອງເອີຍ ແຕ່ວ່າມັນຈະບໍ່ມີພິດ ພຽງແຕ່ວ່າມັນເຮັດໃຫ້ເຮົາລຳຄານຊື່ໆ. ຖາມວ່າລຳຄານສ່ຳໃດ ແບບເຮົາມຶນຫູມຶນຕາ ມັນກໍຈະເຂົ້າຕາເຮົາໂລດ. ຄວາມຫຼາຍ ເບິ່ງ ໂອ້ ຄັນເຮົາຖອດໝວກອອກນີ້ ມັນກິ້ວຜົມເຮົານີ້ເຕັມຫົວເລີຍເດ້. ແຕ່ນີ້ເຮົາໃສ່ໝວກໄວ້ ຕາກໍຫຼັບໄວ້. ຜູ້ໃດແດ່ເຄີຍເຫັນເຄີຍກິນພີ່ນ້ອງ ຕັດໃຫ້ກິນນ້ຳມັນເດີ ໄອ້ມີ. ໂອ້ຍ ຫຼາຍອີ່ຫຼີ. ດຽວຊິເອົາໄປໃສ່ບໍ່ຫຳເນາະ. ເອົານຳກັນແຫຼະ. ບໍ່ແລ້ວ ບໍ່ແລ້ວເວີຍ ຫຼາຍຄົນເລີຍນະ. ຄັນເຮົາແລ່ນອອກມາລັດສະໝີປະມານ 10 20 ແມັດນະ ແມ່ນເຊົາພີ່ນ້ອງເອີຍ. ແຕ່ວ່າຖ້າເຂົ້າໄປໃກ້ໆກໍມີອີກ. ໝວກນີ້ຖອດບໍ່ໄດ້ເລີຍນະ ຄັນມັນໄປຢູ່ໃກ້. ແຕ່ອັນນີ້ກໍຖອດບໍ່ໄດ້ອີ່ຫຼີ ມັນປິວ. ໂອ້ຍ ເຢັນໆໆ ເຢັນສະບາຍອີ່ຫຼີພີ່ນ້ອງ. ສະບາຍດີຊ່ວງແລງໆ ພີ່ນ້ອງ. ມື້ນີ້ອອກມານະ ເອົາອັນຄ້ອນໄມ້ອອກແຕ່ໄຮ່ນາພີ່ນ້ອງ. ເມື່ອກ່ອນນະມາໄຖຫຸດ ໄຖແລ້ວລົດໄຖຕາຍ ແຕ່ວ່າຕອນນີ້ນະໄປຊື້ຈັກລົດໄຖໃໝ່ແລ້ວ. ຊື້ຈັກລົດໄຖຢູ່ບ້ານດຽວກັນນີ້ແຫຼະພີ່ນ້ອງ ໄປກັບເອື້ອຍ ຫາກະມາຫວ່າງໃດນີ້ ແຕ່ຍັງບໍ່ທັນໄດ້ປະກອບໃສ່. ໄດ້ຈັກລົດໄຖໃໝ່ປີນີ້ນະ ຕົ້ນທຶນເຮັດນາກະລົງທຶນແດ່ຈັກໜ້ອຍ ແຕ່ວ່າກຸ້ມຄ່າໄລຍະຍາວພີ່ນ້ອງເອີຍ. ຄືຊິກຸ້ມຫຼາຍປີຢູ່ດອກ. ເຮົາບໍ່ຢາກໃຫ້ມັນຕອມນະ ມາເອົານ້ຳມັນແອັດຊັງນີ້ ຫວດຫົວນີ້. ເຕັມເບິດຫົວ. ດັບບໍ່ ດັບບໍ່ ດັບ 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 ດັບ. ເອີ ໂອ້ ຮັງມັນຢູ່ນີ້ ຮັງມັນຢູ່ນີ້. ເອົາເບິ່ງພີ່ນ້ອງ ຈັກໜ້ອຍຊິພາໄປເອົາຮັງມິ້ມເດີ. ຂ້ອຍເຫັນຮັງມິ້ມໃກ້ໆນີ້. ເຂົາເອົາເບິດແລ້ວບໍ່? ເອີ ເຫຼືອແຕ່ອັນນີ້ມັນ ເຫຼືອແຕ່ນາງມັນ. ນ້ຳເຂົາເອົາແລ້ວເນາະ. ເດ້ ໃຊ່ ມີມັນເບິດແລ້ວເນາະ ເພາະວ່າມອງໃສ່ ມີໜ້າ ເອີ ໃນນີ້ບໍ່? ມີໜ້າອີກເດ້ ຜ່າໄດ້ຢູ່ ຜ່າ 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 ເດ້ ຫົວມັນຫັກ ບໍ່ໃຫຍ່ປານໃດ. ໃຊ່ ນ້ຳມັນບໍ່ ບໍ່ແມ່ນຢາງກຸງບໍ່? ນີ້ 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 ເອີ ຮະ ເອີ ນ້ຳມັນນີ້ ນີ້ ນີ້ ມັນຄືນ້ຳເຜິ້ງນີ້ເນາະ. ຫາກແຕ່ວ່າຈັກ ໂອ້ ນ້ຳມັນອີ່ຫຼີ ນ້ຳມັນກໍຫຼາຍ ມີແຕ່ນ້ຳມັນເລີຍ. ແຕ່ວ່າມັນຈັກເປື້ອນ ພໍດີມັນຖືກກອງເລື່ອຍ. ຫວານຄັກແທ້ເດ້ພີ່ນ້ອງ ຄືກັບນ້ຳເຜິ້ງເລີຍ ລົດຊາດແບບແທບຊິບໍ່ຕ່າງກັນ. ແຕ່ວ່າອັນນີ້ມັນຊິເປັນແມງນ້ອຍ. ເອີ ນ້ຳມັນອີ່ຫຼີນີ້ນະ ນ້ຳມັນຫຼາຍອີ່ຫຼີ. ດີ ມາເອົາແມ່ຂີ້ສູດດິ ໄປຕິດທະນູວາວນະ. ນີ້ນ້ຳມັນພີ່ນ້ອງ ນີ້ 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 ອັນນີ້ກໍນ້ຳມັນຄືກັນບໍ່? ຂີ້ຍາງ ໂອ້ ຂີ້ຍາງລ້ວນໆ ອັນນີ້ບໍ່ແມ່ນນ້ຳ ກໍຂີ້ຍາງຫຼາຍອີ່ຫຼີ. ໂອ້ ຂີ້ຍາງ ຂີ້ຍາງ. ຝົນຕົກກໍໄດ້ນະ. ໂອ້ ຂີ້ສູດຄືຫຼາຍແທ້ ແມງຂີ້ສູດຄືຫຼາຍແທ້. ຈູດເລີຍນະ ຈູດໃບຕອງເລີຍ. ຮຸບຂີ້ເຫຍື້ອແນວໜ້ອຍໃສ່ ເຂົາເຈົ້າຫວ່ານນະ ນາໃກ້ໆກັນພີ່ນ້ອງ ແຕ່ວ່ານາເຮົາຍັງຫາກະໄຖຕະກະສາມຕາ. ກວດເກັບໄມ້ຊ່ອຍເດີ ຈັ່ງເມືອ. ບໍ່ແຫຼະ ບໍ່ໄປຂໍເມຍໃຫ້ໃດ ເກັບຫຍ້າຊ່ອຍກັນເດີ ຈັ່ງເມືອ. ຊັ້ນບໍ່ໄປຂໍເມຍໃຫ້ໃດ ນ້ອງຕາມີເນາະ. ເຮົາໜ້ອຍຈູດບັ້ງໄຟອີກແລ້ວພີ່ນ້ອງ. ບໍ່ແຕກ. ຕາມີຫຍັງ ໄກ່ບໍ່ສູງ ຕາມີ ຕາມີ ເຄັມ ເຄັມຂີ້ມືຫັ້ນແຫຼະ ເຄັມ ແຊບເດ້. ຫຼາຍຫາງອັນນີ້ເນາະ ແຕ່ວ່າແມ່ມັນຕ້ອງຫຼາຍ ມັນເບິ່ງໃກ້ລວມນະ. ຕົວນັ້ນຈັ່ງໄປເອົາຫາງນີ້. ຈັກອີ່ຫຍັງກິນໝົດ ເກີດເປັນຄົນບ້ານເຮົາ ກິນແຕ່ຂອນໄມ້. ບໍ່ໄດ້ກິນດອກ ບໍ່ກິນຂີ້ເລີຍ. ຫາງບັກໃຫຍ່ເນາະ ໜ້າເບິ່ງນະ. ອັນເຫຼືອງໆນີ້ເຂົາເອີ້ນວ່າຂີ້ເງືອນມັນ. ເຈັບຄໍແລ້ວ. ອັນນີ້ຂີ້ເງືອນມັນ ອັນນີ້ຂີ້ສູດ. ອັນນີ້ ຂີ້ສູດເດ້ນີ້ ຢູ່ໃນນີ້ຂີ້ສູດ. ມາເດີແລ້ວ ປະມານນີ້ລະ. ເອົາຂີ້ເຫຼືອ ປ້າ ເບິ່ງເດ້ ນີ້ ເບິ່ງຫຼັງ ເບິ່ງຫຼັງ. ແມ່ມັນຍັງບໍ່ໄດ້ຖິ້ມຢູ່ ເພາະວ່າມັນມີນາງມັນຫຼາຍເດ້. ໄປ ໄປເບິ່ງຫາງມິ້ນໄປ ບັດແລ້ວຈັ່ງມາເກັບ ມັນແມງອັນຕອມຫົວກັນດອກ. ບໍ່ແມ່ນແລ້ວ ພວກນີ້ຈູດໄຟໂພດ. ໄປພີ່ນ້ອງ ມັນອັນນະ ຮ້ອນແລ້ວບັດນີ້ ເຈັບປວດເລີຍ. ໃຊ້ເອົາເລື່ອຍມາເອົາເມືອເດີ. ເອີ ໄມ້ແລ້ວນະ ຈ້າງກໍບໍ່ໄໝ້ ຄອນກຸງ ໄມ້ກຸງນີ້ຈູດບໍ່ໄໝ້ເດີ ດຳຊື່ໆ. ມາຕໍ່ກັນຢູ່ບ້ານພີ່ນ້ອງ ພາພີ່ນ້ອງມາເບິ່ງເຂົ້ານາຫວ່ານ ນາພໍ່ເຖົ້າລາວຫວ່ານກ່ອນ. ກໍອອກງາມດີນະພີ່ນ້ອງ ແຕ່ວ່າຫຍ້າກໍເລີ່ມມີແຊມໆຂຶ້ນມານຳ ເປັນຫຍ້າແຊມຂຶ້ນມານຳ. ແຕ່ວ່ານາລາວມັນນາງາມພີ່ນ້ອງ ຄັນບໍ່ມີຫຍ້ານີ້ ຄັນແບບເຮົາກຳຈັດຫຍ້າໄດ້ນີ້ງາມແນ່ນອນ ເພາະວ່າດິນຢູ່ນີ້ມັນງາມຢູ່ແລ້ວ. ແຕ່ວ່າບາງໄຮ່ກໍບໍ່ຢາກອອກປານໃດ ມັນເປັດໄກ່ກິນ ມັນຢູ່ໃກ້ບ້ານ ເປັດໄກ່ລົງມາແຫບກິນ ເລີຍບໍ່ຄ່ອຍອອກ. ບາງໄຮ່ກໍ ນີ້ ບໍ່ອອກຄັກປານໃດ ແຕ່ໄຮ່ຕົວເຮົາຖ່າຍນະອອກຫຼາຍຢູ່. ໄຮ່ຕົວນີ້ ໄຮ່ຕົວນີ້ນີ້ອອກຢູ່ 30 ເປີເຊັນ ຫຼືອາດຊິບໍ່ຮອດຊ້ຳ 30 ເປີເຊັນ ແປນເຕີດໆເລີຍບາງໄຮ່ກະ. ເຮົາກະຊິຫວ່ານຄືກັນພີ່ນ້ອງ ທາງເທິງນີ້ຊິຫວ່ານເອົາ ແລ້ວຊິຈົ່ງໄວ້ດຳແຕ່ສອງໜອງ ສອງໜອງໃຫຍ່. ອີ່ພໍ່ລາວກະໄວ້ດຳແຕ່ໜອງ ຢູ່ເທິງມັນນາແຂງ ນາແຂງລະຫວ່ານເອົາ ເພື່ອຫຼຸດຕົ້ນທຶນໃນການເຮັດນາ ແລ້ວກະເພື່ອບໍ່ເມື່ອຍເຈົ້າຂອງນຳ ດຳບໍ່ຫຼາຍກໍບໍ່ເມື່ອຍ. ໂຕອອກງາມກໍງາມຢູ່ພີ່ນ້ອງ. ອັນນີ້ລາວສີດຢາຄຸມຫຍ້າເດ້ ບໍ່ແມ່ນຢາຂ້າຫຍ້າ ບ້ານເຮົາເອີ້ນຢາຄຸມຫຍ້າ ແຕ່ວ່າວິທີການເຮັດວຽກກໍຄ້າຍໆກັນ. ກົບເດ້ ແນວນີ້ເຫັນແຕ່ຫົວມັນລິບລົງໂລດ ມັນບໍ່ມີນ້ຳ ມັນຢາກອອກມາໄຂ່. ວິທີການກໍຄ້າຍໆກັນ ຄ້າຍກັນແບບໃດ ແບບຢາຄຸມຫຍ້າມັນກໍຊິເຮັດໃຫ້ຫຍ້າບໍ່ຂຶ້ນ ໃນຊ່ວງທີ່ເຮົາຫວ່ານເຂົ້ານະ ເຮົາຄຸມໄວ້ມັນຊິບໍ່ຂຶ້ນມາ. ລັກສະນະຄຸມກໍຄືແບບບໍ່ໃຫ້ມັນຂຶ້ນມາ ກໍຄືຄ້າຍໆເຮົາຂ້າຫັ້ນແຫຼະ. ຊິມີຢາຄຸມຫຍ້າ ແຕ່ວ່າເຂົາວ່າມັນບໍ່ແຮງ ຢາຄຸມຫຍ້າ ບໍ່ຄືຢາຂ້າຫຍ້າ. ເຂົາເຈົ້າກໍນິຍົມໃຊ້ເວລາຫວ່ານເຂົ້າ ແລ້ວກໍເຂົາເຈົ້າກໍສີດເລີຍ. ຫວ່ານໄດ້ປະມານ 2-3 ມື້ກໍແມ່ນສີດໂລດ ເຫັນລາວສີດຢູ່. ແຕ່ວ່າອັນນີ້ພໍ່ເຖົ້າລາວຢູ່ກັບແມ່ເຖົ້າ ເປັນເອື້ອຍກັບນ້ອງຫັ້ນນະ ກໍເລີຍແບບຫວ່ານເອົາ ດຳເອົາຄືຊິບໍ່ໄຫວດອກ. ເຂົາກໍເລາະຫາງົວຢູ່ ລົງທາງພຸ້ນ. ແມ່ເຖົ້າລາວຖາມມັນ ຫາອັນນ້ອງຊາຍຜູ້ໜຶ່ງ ໄປຫາງົວ ງົວກໍໄປໄກເດ້ພີ່ນ້ອງ ຍາມນີ້ກໍໃກ້ຊິໄດ້ຜູກງົວແລ້ວແຫຼະ ເພາະວ່າຜູ້ໃດເຂົາຫວ່ານເຂົ້າແຫຼະ ມັນໄປອັນ ຢຽບເຂົ້ານາຫວ່ານເຂົາເຈົ້າ ເຂົາເຈົ້າກໍໄລ່ໜີ ບາງຄົນກໍຫວ່ານກ້ານະ ໄລ່ກັນໄປໄລ່ກັນມາ ກໍເລີຍແບບເຮັດໃຫ້ງົວນີ້ບໍ່ມາເຮືອນ ມັນກໍບໍ່ຈັກທາງຊິໄປນະ ເຂົາເຈົ້າໄລ່ສົ່ງໄປທາງນັ້ນ ສົ່ງໄປທາງນີ້.